ເພື່ອເຮັດໃຫ້ແຜນສູ້ຊົນຜະລິດເຂົ້ານາແຊງທົ່ວແຂວງສາລະວັນຈຳນວນ 15,000 ເຮັກຕາ ກໍຄືສຸມໃສ່ເຮັດໄຮ່ຈຸດສຸມຂອງການເຮັດທົດລອງປູກເຂົ້ານາແຊງໃນຈຳນວນ 9,000 ເຮັກຕາ ຢູ່ໃນສາມເມືອງທົ່ງພຽງ ຄື ເມືອງວາປີ, ກົງເຊໂດນ ແລະ ເມືອງລະຄອນເພັງ ບັນລຸ 6 ໂຕນຕໍ່ເຮັກຕານັ້ນ. ມາໃນຕອນແລງວັນທີ 19 ກຸມພາ 2014 ນີ້, ທ່ານ ທອງດີ ຈັນທະວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສາລະວັນ ພ້ອມດ້ວຍຫົວໜ້າຂະແໜງ, ຜູ້ປະສານງານໂຄງການສົ່ງເສີມການຜະລິດສິນຄ້າກະສິກຳ ແລະ ປ່າໄມ້ແບບຍືນຍົງ ໄດ້ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງວາປີ ແລະ ຊາວນາກຸ່ມທຳການຜະລິດເຂົ້າບ້ານວາປີ ແລະ ບ້ານເລົ້າ ເພື່ອຮ່ວມກັນຫຼົກຫຍ້າ ແລະ ຕົ້ນເຂົ້າທີ່ເປັນເຊື້ອພະຍາດອອກ ແລະ ໄດ້ແນະນຳໃຫ້ປະຊາຊົນນຳໃຊ້ສູດສະໝຸນໄພຂັບໄລ່ແມງໄມ້, ບົ້ງ ແລະ ເພ້ຍໄພທີ່ບໍ່ເປັນອັນຕະລາຍຕໍ່ສຸຂະພາບ. ທ່ານ ທອງດີ ຈັນທະວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສາລະວັນ ໃຫ້ສຳພາດວ່າ ຈຸດປະສົງຂອງການລົງເຄື່ອນໄຫວຊຸກຍູ້ຄັ້ງນີ້ ກໍເພື່ອເຮັດໃຫ້ເຂົ້ານາແຊງຂອງປະຊາຊົນຂຽວງາມ ແລະ ປາສະຈາກເຊື້ອພະຍາດຕ່າງໆທີ່ອາດຈະເກີດຂຶ້ນກັບຕົ້ນເຂົ້າ ແລະ ແນໃສ່ເຮັດໃຫ້ຜົນຜະລິດເຂົ້ານາແຊງບັນລຸຕາມຄາດໝາຍ, ເຂົ້າມີຄຸນນະພາບ, ຜະລິດຫຼາຍກາຍເປັນສິນຄ້າສົ່ງອອກຂາຍຕາມທ້ອງຕະຫຼາດ, ສ້າງລາຍຮັບໃຫ້ແກ່ປະຊາຊົນເພີ່ມຂຶ້ນ. ອັນນີ້ນີ້ແມ່ນຈຸດສຸມ ຫຼືວ່າວຽກຈຸດສຸມທີ່ທາງພະແນກໝູ່ເຮົາໄດ້ສຸມໃສ່ ແມ່ນການບົວລະບັດຮັກສາເຂົ້ານາແຊງ ເພື່ອໃຫ້ບັນລຸ 6 ໂຕນເນາະ, ຕ່ຳສຸດນີ້ແມ່ນສະເລ່ຍນີ້ 5 ໂຕນປາຍ, ແຕ່ວ່າໃນບ່ອນທີ່ໝູ່ເຮົານີ້ແມ່ນເຂດຈຸດສຸມທີ່ໝູ່ເຮົາຍົກສະມັດຕະພາບໃຫ້ໄດ້ 6 ໂຕນ. ອັນນີ້ຈະແມ່ນວຽກຂອງເຮົາສຳລັບການຜະລິດລະດູແລ້ງ ແມ່ນສຸມໃສ່ການບົວລະບັດຮັກສາເພື່ອຍົກສະມັດຕະພາບໃຫ້ໄດ້ຕາມຄາດໝາຍທີ່ເຮົາວາງໄວ້. ທ່ານຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສາລະວັນກ່າວຕື່ມອີກວ່າ ທັງແນໃສ່ເຮັດໃຫ້ປະຊາຊົນສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາໃນປີ 2020.